ບາຍດີພີ່ນ້ອງ ຢູ່ກັບຊ່ອງຄິດແທ້ກັບສາວລາວ. ມາ ກິໂລ ນີ້ ເອົາຂີ້ອອກຮຽບຮ້ອຍພີ່ນ້ອງ ໄດ້ຫຼາຍເຕີບ ເບິ່ງດູນີ້. ອັນ ໂຕໃຫຍ່ດີຢູ່ເດ້ ໂຕຜູ້ເນາະ ໂຕໃຫຍ່ຢູ່. ເຮົາຊິທອດ ຈືນກິນກັບອັນຕຳໝາກຖົ່ວ. ຈືນແປວ່າທອດ ທອດແປວ່າຈືນ ລາວເອີ້ນຈືນເນາະ. ອັນຊິທອດ ມາພີ່ນ້ອງ ເຮົາຊິອັນໝັກກ່ອນ ຄຸກເກືອແປ້ງນົວກ່ອນ ໃຫ້ມັນນົວໆແດ່. ໃສ່ແປ້ງນົວລົງໄປ ແລ້ວກໍໃສ່ເກືອ. ເຮົາຊິໃສ່ຫົວສີໄຄໄປທອດນຳ ມັນຈັ່ງຫອມ. ເຮັດເປັນອັນນັ້ນ ຍາວໆ ກໂຊກກາກສາກນີ້ລະ ເປັນແບບນີ້ເລີຍເດ້ ຫົວສີໄຄ. ນີ້ນ້ຳມັນເດີພີ່ນ້ອງ ທອດອັນນັ້ນນີ້ລະເອົາໄວ້ທອດຕໍ່ ເພາະມັນບໍ່ທັນໄດ້ເສຍນະ. ມາພີ່ນ້ອງ ບາດນີ້ ຈວດ ຫອມ. ກອບຢູ່ພີ່ນ້ອງ ໃສ່ໃບມະກູດນຳເລີຍເນາະ. ສຸດຍອດ. ເອົ້າ ມີດອີເຈີຍໄປໃສ? ມາຕຳໝາກຖົ່ວນຳພີ່ນ້ອງ ມານີ້ ກະທຽມ ແປ້ງນົວ ນ້ຳຕານ. ໂອ້ ມີດຢູ່ນີ້ ໄປຫາມີດ ອັນ ທ່ານຜູ້ຊົມກໍຊິວ່າ ຢູ່ຫັ້ນເດ້ ເອີ້ນ ອັນ ບອກຈົນຄໍແຕກກໍບໍ່ໄດ້ຍິນ. ຈັກໜ້ອຍກະພຸ້ນແຫຼະ ໃກ້ຊິກ່ຽວເຂົ້າ ສຽງໄປນະ ໃກ້ຊິກ່ຽວເຂົ້າ ຈັ່ງຈະໄດ້ກິນໝາກຖົ່ວປີຫັ້ນນະ. ໂອ້ຍ ສຽງກໍໄດ້. ໝາກກອກ ເລີ່ມມີໝາກກອກແລ້ວເດ້ພີ່ນ້ອງ. ໝາກກອກອັນນີ້ນະ ອອກກ່ອນໝູ່ ໝາກກອກອີ່ຫຍັງວະ ລູກແບບຂຽວໆນີ້ນະ ແຕ່ມັນສຸກຢູ່ເດ້ ແຕ່ວ່າກິ່ນມັນຈະບໍ່ຫອມຄືໝາກກອກອັນ ອີ່ຫຍັງວະ ມັນກໍມີຫຼາຍແບບເນາະ ໝາກກອກກໍໄດ້. ປາແດກ ປາ. ແຊບແທ້ ມາພີ່ນ້ອງ ຮຽບຮ້ອຍ. ຮຽບຮ້ອຍ. ມາເດີພີ່ນ້ອງ ທອດຈິໂປ່ມ. ຂຸດແຕ່ໝ່ອງອັນດຽວ ຮົ່ມໄມ້ນະ ຫຼາຍແທ້ຫຼາຍວະ. ຖ້າເບິ່ງຂວາຍບໍ່ເປັນກໍ ມັນກໍບໍ່ຮູ້ຈັກໄດ໋ ຍາມຝົນເນາະ ມັນອັນ ຝົນຕົກລຶບຂວາຍມັນ ມັນເປັນວັ່ນນ້ອຍໆຂຶ້ນມາດອກ. ຖ້າເບິ່ງເປັນກໍຈັ່ງອັນຮູ້ ຖ້າເບິ່ງບໍ່ເປັນກໍ ໂອ້ຍ ມັນບໍ່ມີຫົວຈິລໍ້ໂລດແຫຼ້ວ ຄົນເບິ່ງບໍ່ເປັນ. ໂຕໜຶ່ງກິນໄດ້ສາມຄຳ ກິນຫົວມັນນີ້ຄຳໜຶ່ງ ເອົາເຂົ້າໃສ່ ແລ້ວກໍກິນເອິກມັນນີ້ຄຳໜຶ່ງ ເອົາເຂົ້າໃສ່. ກິນທ້ອງມັນນີ້ຄຳໜຶ່ງ ໄດ້ສາມຄຳເນາະ ເພາະວ່າມັນຂຸດມາເມື່ອຍເນາະ ຊື້ເຂົາກໍແພງ ຕ້ອງກິນແບບຍອມນະ. ເພິ່ນວ່າຢູ່ໄທໂຕລະ 2 ບາດບໍ່ພີ່ນ້ອງ? ແພງຢູ່ເດ້ນະ 50 ບາດກໍ 25 ໂຕແມ່ນບໍ່? ແພງ ເຫັນບໍ່? ໂຕມັນກໍບໍ່ໄດ້ໃຫຍ່ 25 ໂຕກໍໜ້ອຍດຽວໜຶ່ງຫັ້ນ ຕ້ອງຊື້ 100 ພຸ້ນແຫຼະຈັ່ງພໍກິນ. ນອກຈາກເອົາມາປົ່ນ ປົ່ນໄດ້ກິນຫຼາຍ ແຕ່ເຮົານະ ຂຸດໄດ້ຢູ່. ໃບມະກູດ ຫອມຄັກພີ່ນ້ອງເອີຍ ແຊບໆ. ຍອມ ຂຸດເມື່ອຍເນາະ ຍອມ. ຕຳໝາກຖົ່ວກໍແຊບໆນະ ໃສ່ໝາກກອກນົວໆ. ແຊບຫຼາຍ. ຈັກໜ້ອຍມັນຊິມັນ ຊິຮ້ອນ ມັນເລີຍລະ ປາຍຝົນມັນ ປາຍຝົນຕົ້ນໜາວນະ ແຊບ. ມາເດີ ມາເດີພີ່ນ້ອງເອີຍ ທອດຈິລໍ້ ຕຳໝາກຖົ່ວ ມາກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.